ແຮງເລີຍທຸກຄົນ ເຮົາຕ້ອງໄດ້ຮີບເອົານະ ເພາະວ່ານ້ຳມັນໄຫຼຢູ່ທຸກຄົນນີ້ ນ້ຳມັນໄຫຼໄວຂະໜາດ. ປາຄໍ່ທຸກຄົນ. ກາບທັກທາຍສະບາຍດີພີ່ນ້ອງ ມື້ນີ້ຢູ່ກັບບ່າວແດງຄືເກົ່ານະພີ່ນ້ອງ. ມື້ນີ້ນະ ເຮົາມາເລາະປ່າທຸກຄົນ ເຮົາມາເຫັນນີ້ ປາກັງພູເຂົາທຸກຄົນ ຫຼາຍນະ. ດຽວເຮົາຊິຊາ ເຮົາຊາໄດ້ເຄິ່ງໜຶ່ງແລ້ວທຸກຄົນ ນີ້ໃກ້ຊິແຫ້ງແລ້ວ ເຫັນບໍ່ນີ້ ນີ້ ປາຫຼາຍຢູ່ນະທຸກຄົນ. ດຽວເຮົາຊິຊາ ເຮົາມາເຫັນເຮົາບໍ່ມີຫຍັງຊາທຸກຄົນ ເຮົາເອົາເກີບອີແຕະເຮົານີ້ຊາ. ດຽວເຮົາຊິລອງຊາເບິ່ງກ່ອນນະທຸກຄົນ. ເຫັນຫຼາຍຂະໜາດ ປາກັງພູເຂົາທຸກຄົນ. ນີ້ບ່ອນເຮົາຊາກໍຊິປະມານນີ້ແຫຼະທຸກຄົນ ໜອງບໍ່ໃຫຍ່ປານໃດນະ. ປາຫຼາຍຢູ່ເດ້ທຸກຄົນ. ຢູ່ນຳຮູນີ້. ດຽວເຮົາຊິຊາໃຫ້ມັນແຫ້ງກ່ອນທຸກຄົນ ໃກ້ຊິແຫ້ງແລ້ວ ຍັງໜ້ອຍໜຶ່ງ. ຊາແຫ້ງເລີຍທຸກຄົນ ເຮົາຕ້ອງໄດ້ຮີບເອົານະ ເພາະວ່ານ້ຳມັນໄຫຼຢູ່ທຸກຄົນນີ້ ນ້ຳມັນໄຫຼໄວຂະໜາດ. ດຽວ ປາຄໍ່ທຸກຄົນ ປາຄໍ່ຍັງທັນແມ່ນປາກັງ. ອ້ ເອົາຍາກ ຖ້ຳມັນເລິກນະ ກ້ອນຫີນໃຫຍ່ໆນີ້ເອົາບໍ່ໄດ້ເລີຍ. ນີ້ ກວ່າຊິໄດ້ແຕ່ລະໂຕນະ. ນີ້ເປັນປາກັ້ງພູເຂົາ. ດຽວມາເບິ່ງຮູນີ້ທຸກຄົນ ປານະ ນີ້ ປາຢູ່ໃນນີ້ເບິດ. ເອົາກໍຍາກທຸກຄົນ. ນີ້ທຸກຄົນ ເຮົາໄດ້ປາແຄ່ໜ້ອຍດຽວເອງນະ ສີ່ຫ້າໂຕນະ ມືເຮົາບໍ່ເຖິງທຸກຄົນ ມັນເລິກເກີນແລ້ວນະ ມືເຮົາບໍ່ຮອດເລີຍທຸກຄົນ. ແທ້ຊິປາດບັກຫຼາຍໆໜຶ່ງ ປາຢູ່ໃນນີ້ ເຂົ້າບໍ່ໄດ້ນຳກ້ອນຫີນນີ້ທຸກຄົນ ເສຍດາຍເດ້. ແທ້ຊິປາບັກຫຼາຍໆ ທຸກຄົນ ເປັນປາກັ້ງພູເຂົາໝົດເລີຍນະທຸກຄົນ. ນີ້ ຢູ່ນີ້ທຸກຄົນ ນີ້ ນີ້ ໂອ້ ກອງຢູ່ນີ້ເບິດ. ເອົາໃໝ່ ເຮົາລືມເບິ່ງຮູນີ້ນະເມື່ອກີ້ນີ້ທຸກຄົນ. ດຽວວັບ ໂອ້ ເອົາກໍເອົາຍາກທຸກຄົນ ມືເຂົ້າບໍ່ໄດ້. ຕົວນີ້ເອົາໃຫຍ່ ໂອເຄ ພໍທຸກຄົນ ບໍ່ໄຫວ. ແຂນບໍ່ເຖິງ ເຮົາກໍໄດ້ໜ້ອຍໜຶ່ງນະທຸກຄົນ. ໄດ້ຢູ່ປະມານ 10 ປາຍໂຕ ຫຼາຍປານໃດ ເອົາບໍ່ໄດ້. ໂອເຄທຸກຄົນ ກະສະຫຼຸບກະເຮົາໄດ້ປາສ່ຳນີ້ແຫຼະທຸກຄົນ ບໍ່ຫຼາຍປານໃດ. ປາກາງພູເຂົາ ບັງເອີນມາເຫັນນະທຸກຄົນ ເຮົາມາຕິດຕັງທຸກຄົນ ເອົານົກ ເຮົາມາເຫັນແລ້ວ ເຮົາເຫັນມັນລອຍຢູ່ແລ້ວ ເຮົາສະ ເອົາເກືອບສະຢ່າງດຽວເລີຍທຸກຄົນ. ມາຜູ້ດຽວຄືເກົ່າທຸກຄົນ ເຂົ້າປ່ານີ້ ນີ້ກະເປັນປ່າຫ້ວຍນ້ຳນີ້ ເຮົາມາໃສ່ຕັງເລີຍທຸກຄົນ. ໄດ້ນົກ ໄດ້ນົກແຄ່ສອງສາມໂຕເອງທຸກຄົນ ນົກບໍ່ຫຼາຍນະ. ຄລິບນີ້ກະຂໍຝາກໄວ້ພຽງເທົ່ານີ້ນະທຸກຄົນ. ລໍເບິ່ງວ່າ EP ຕໍ່ໜ້າ EP ຕໍ່ໄປວ່າ ລໍເບິ່ງ EP ຕໍ່ໄປວ່າເຮົາຊິເຮັດອີ່ຫຍັງອອກມານະທຸກຄົນ. ຄລິບນີ້ກະຂໍຝາກໄວ້ພຽງເທົ່ານີ້ນະທຸກຄົນ. ຂໍຝາກກົດໄລກົດຕິດຕາມແດ່ເດີທຸກຄົນເດີ.